ສະບາຍດີ ສະບາຍດີ. ນີ້ກໍຊິອອກໄປທາງລັດ ຊິລັດໄປຕະຫຼາດນັດ ລັດໄປຕາມທົ່ງຕາມນາ ຕາມດົງຕາມປ່າເນາະ ຕາມບ້ານ ຕາມບ້ານ. ມັນລັດໄປທາງບ້ານ ບ້ານນາໂພ ມັນມີສາມຊອຍພຸ້ນໃດເນາະ ທີ່ລັດອອກໄປໃສ່ທາງເລກ 10 ໄດ້. ຊິມາລອງລັດເບິ່ງເສັ້ນນີ້ເນາະ ຫຼັງຈາກທີ່ວ່າຝົນຕົກເຊົາ ຫຼືວ່າຊິເຂົ້າລະດູແລ້ງແລ້ວເນາະ ເຮົາກໍຊິໄປເສັ້ນໃດກໍໄດ້ ທາງບ້ານນາໂພ ລັດອອກໄປໃສ່ທາງດຳ ຫຼືວ່າໄປສູ່ຕະຫຼາດນັດນີ້ ເຮົາກໍຊິໄປສາມເສັ້ນສາມຊອຍໄດ້ເນາະ. ໄປໄດ້ ຫຼືໄປບໍ່ໄດ້ ກໍແມ່ນຊິລອງໄປເບິ່ງມື້ນີ້ເນາະ ວ່າມັນເບິດຝົນແລ້ວ. ທາງກໍແບບນີ້ນະເຈົ້າ ນີ້ກໍລັດເຂົ້າຊອຍທີສາມເນາະ ຊອຍກາງເນາະ ບໍ່ແມ່ນຊອຍທີສາມ ຊອຍກາງຈາກບ້ານນາໂພໄປສູ່ທາງເລກ 10 ເນາະ. ນີ້ເຂົ້າຊອຍກາງຂອງບ້ານນາໂພ ບ້ານນາໂພກໍບໍ່ແມ່ນບ້ານນ້ອຍເດ້ເຈົ້າ ເປັນບ້ານໃຫຍ່. ນີ້ຍັງຢູ່ກາງບ້ານຢູ່ເນາະເຈົ້າ ກະຊິຄ່ອຍໄປປະມານນີ້ແຫຼະ ເຮົາບໍ່ເຄີຍໄປເນາະ ຫຼັງຈາກຝົນເຊົາ ຫຼືວ່າຍາມໜາວ ໃກ້ຊິຮອດລະດູແລ້ງ. ເຈົ້າຊິໄປຊື້ຫຍັງເນາະຕະຫຼາດ? ໄປຊື້ຜັກຊື້ຫຍ້ານີ້ແຫຼະ ແຕ່ກໍຊິພາພີ່ພານ້ອງໄປຊົມທາງເສັ້ນໃໝ່ ຫຼືວ່າເສັ້ນກາງເນາະ ຫຼືວ່າເສັ້ນກາງຂອງບ້ານນາໂພນີ້ ເສັ້ນກາງ. ເສັ້ນນີ້ຍັງບໍ່ມາຈັກເທື່ອເນາະ ເສັ້ນນີ້ເນາະ ມີແຕ່ທາງອອກເສັ້ນນັ້ນ ທາງຈະອອກເສັ້ນນັ້ນ. ໄປເບິ່ງເສັ້ນກາງມື້ນີ້ ນີ້ ຍັງບໍ່ທັນມີຄົນຫຼາຍເດ້ແຖວບ້ານກໍໄດ້ ເພາະວ່າຍັງບໍ່ທັນແລ້ວເຂົ້າ ແລ້ວເຂົ້າກໍຍັງມ້ຽນເຟືອງປະມານນັ້ນມາເນາະ. ລ້ຽງງົວລ້ຽງຫຍັງນັ້ນແຫຼະ ເຂົາກໍໄດ້. ເປັນບ້ານໃຫຍ່ ແຕ່ວ່າຄົນກໍບໍ່ສູ້ຢູ່ບ້ານດອກນະເຈົ້າ. ເສັ້ນກາງນີ້ກໍງາມຢູ່ໄດ໋ລະ. ມານີ້ກໍເປັນສີ່ແຍກ ສີ່ແຍກກໍມີຮ້ານຂາຍເຄື່ອງຢູ່. ສາມຫຼ່ຽມຫວ່າງນີ້ນະ ສີ່ແຍກໄດ໋. ເອີ ສາມຫຼ່ຽມອັນນີ້ ສາມຫຼ່ຽມແຫ່ງບ້ານນາໂພ ຖ້າເຮົາ ໄປເສັ້ນກາງເນາະ. ໄປເສັ້ນກາງອອກໄປສູ່ທາງດຳ ສີ່ຫຼ່ຽມ ສີ່ຫຼ່ຽມເນາະ. ອອກໄປສູ່ນີ້ ເສດຖະກິດ ນ້ຳກໍຍັງບໍ່ແຫ້ງເດ້ນີ້ ກາງທາງນີ້. ບໍ່ແມ່ນມີແຕ່ສາມຫຼ່ຽມທອງຄຳເດີ ສາມຫຼ່ຽມ ສີ່ຫຼ່ຽມບ້ານນາໂພ ເຮົາກໍມີຄື ເຮືອນເພິ່ນກໍຍັງບໍ່ທັນໄດ້ບູລະນະກໍມີ. ພາພີ່ພານ້ອງໄປເລາະເບິ່ງເສັ້ນກາງຂອງບ້ານນາໂພ ວ່າເພິ່ນຈະເລີນຮອດໃສແລ້ວວ່າຊັ້ນ. ນີ້ກໍຄືຄຳແພງ ຮົ້ວ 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 ແຕ່ລະຄົນ ຄຳແພງຮົ້ວ ຮົ້ວ ເຮັດໄວ້ ຫຼາຍ ຫຼາຍໝ່ອງເຮັດຕິ ເຮັດຈົນສຸດຢຽດເລີຍ. ມັນກໍເປັນຢາກຂອກໆແດ່ເດ້ ເຮັດກໍເຮັດແທ້ ເປັນຂອກໆຂອງບ້ານ ມັນກໍ ເພິ່ນກໍໄດ້ເຮັດຮົ້ວເຮັດຮາວໄວ້ເນາະ ແຕ່ກໍບໍ່ຂອກແລ້ວ. ບ່ອນນີ້ກໍຈະເລີນດີຢູ່ ມີໂຮງສີເນາະ ມີໂຮງສີບໍລິການສີເຂົ້າຢູ່ເດ້ນີ້ ນີ້ຄົນຫຼາຍຢູ່ນີ້ ແຕ່ກໍສະດວກສະບາຍໜ້ອຍໜຶ່ງເນາະ ມັນຍັງກວ້າງຢູ່. ມຸມນີ້ກໍຍັງກວ້າງເດ້. ໃຊ້ຊີວິດບ້ານໄດ້ເດ້ອັນນີ້ ທາງກໍປະມານນີ້ແຫຼະ ຂຶ້ນຄ່ອຍລົງໂດນ. ຮອດປ່າແລ້ວຫວາ. ປ່າກໍຍັງມີຢູ່ ເຮືອນຄົນຕໍ່ໜ້ານີ້ເນາະ. ມີ ຕໍ່ໜ້າໄປໄກໆ ຕາເວັນນ້ອຍກໍມີດອກເຮືອນຄົນ. ປ່າແມ່ມິກອັນນີ້. ອໍ ຄັນມີເຮືອນຄົນອີກບັດນີ້ກໍຖືວ່າເປັນບ້ານນ້ອຍບັດນີ້. ບໍ່ແມ່ນບ້ານນາໂພ ແມ່ນ ຍັງ ຍັງຢູ່ ຍັງເປັນບ້ານນາໂພຢູ່ ເປັນບ້ານນ້ອຍ ຍັງບໍ່ທັນວິດບ້ານໄດ້ນີ້ ໄປຊ້າໆ ໄປໄວກໍບໍ່ໄດ້ແລ້ວ ທາງເຮົາບໍ່ເຄີຍມາເນາະ. ຍັງບໍ່ທັນກາຍເດ້ ສຳນັກງານເກົ່າກໍດີ ສຳນັກງານເຂດເກົ່າຍັງບໍ່ທັນກາຍເດ້ນີ້. ບໍ່ຈື່ແລ້ວເນາະ ເຈົ້າລະບໍ່ຈື່ນະ ບໍ່ຈື່ແລ້ວເຈົ້ານະ. ເດ້ ສາມຫຼ່ຽມຕົວນີ້ອີກ. ສາມຫຼ່ຽມຕົວໃດ? ສາມຫຼ່ຽມສຳນັກງານເກົ່າແລ້ວນີ້. ແລ້ວວ່າຮອດໃສນີ້? ມາຮອດບ່ອນນັ້ນ ບ່ອນເພິ່ນຈົກດິນ ເພິ່ນແປງທາງເດ້. ເດ້ ໄມ້ມິກເດ້ ເຫັນບໍ່? ຮອດທົ່ງນາລຸງຫວານແລ້ວຕິ. ເຂົາຮ້ອງທົ່ງນາຕາຫວານອັນນີ້ ແຕ່ກີ້ແຕ່ກ່ອນ ໄປຫາຄືນທົ່ງນາຕາຫວານ ດອນນາຕາຫວານ. ມັນກໍຢາກຄ້າຍໆຄືດົງໄດ໋ມານີ້ ເພາະວ່າມັນຖະໜົນມັນກໍຊິຕ່ຳລົງຫັ້ນນະ ຫົນທາງນະ ຫົນທາງເນາະ ຫົນທາງກໍຊິເປັນຕ່ຳລົງ. ມັນອີ່ມແລ້ວນີ້ ອີ່ມແລ້ວ ເຂົ້າມາຕັ້ງແຕ່ພຸ້ນເດ້. ນີ້ຍັງມີປ່າໄມ້ຫຼາຍ ເສັ້ນກາງນີ້ກໍໄດ້ ທົ່ງນາກໍບໍ່ຄ່ອຍມີດອກ ປ່າໄມ້ຫຼາຍ. ທົ່ງນາມັນຊິຢູ່ຂ້າງນັ້ນ ນີ້ ເປັນດິນໄດ໋ນີ້ ແມ່ນບໍ່? ເພາະມັນເປັນດິນ ດິນຕ່ຳລົງຫັ້ນເດ້ ມັນຄ່ອຍດິນ ຄ່ອຍດິນໂດນ. ຫົນທາງໄວ້ໂຈະໄວ້ຫຍັງໄອ້ນີ້ ຕັ້ງແຕ່ພໍ່ແມ່ເພິ່ນທ່ຽວໄປທ່ຽວມາຈົນດິນຕ່ຳເນາະ ຂອບມັນນະ ດິນຫຼາຍປີແລ້ວ. ທາງນີ້ກໍເປັນທາງ ທາງເດີມອັນໜຶ່ງແລ້ວເນາະ ມັນເປັນຊອຍກາງ ຊອຍກາງຂອງບ້ານ ແຕ່ເພິ່ນ ແຕ່ກີ້ບ້ານເຮົາກໍທ່ຽວແຕ່ທາງນີ້ແຫຼະ ພວມຕອນຍັງບໍ່ໄດ້ລັດທາງນັ້ນເນາະ. ທາງຕົ້ນເສັ້ນທີ່ວ່າສະດວກສະບາຍ ໝົດບ້ານທ່ຽວນີ້ອອກມາໂຮງບານ ທ່ຽວພີ້ມັນແໜ້ນກວ່າເນາະ. ກີ້ບັດຫ້ອງບັນໄລເພິ່ນຍັງໄວ້ປັບປຸງເລີຍ. ຕົວນີ້ກໍແຖວນີ້ ຢ່າງດຽວ ທາງທີ່ວ່າ ຈຸດນາດົງທ່ຽວພີ້ເບິດ ຈະອອກບ້ານນ້ອຍບ້ານຫຍັງທ່ຽວພີ້ເບິດ ແຕ່ສີດອກສີໂດກໍທ່ຽວພີ້ເບິດແຕ່ກີ້. ແຕ່ຕອນນີ້ທາງເສັ້ນໃຕ້ເນາະ ມັນຊິໄປງ່າຍ ເພິ່ນກໍເລີຍໄປພຸ້ນເນາະ. ນີ້ ໝູ່ບ້ານນ້ອຍ ຮອດບ້ານນ້ອຍບັດນີ້ ຮອດໝູ່ບ້ານນ້ອຍກໍຊິ ບ້ານກໍຊິບໍ່ຫຼາຍຫຍັງເນາະ. ແຕ່ເຮົາກໍຊິພາພີ່ພານ້ອງຊົມທຳມະຊາດຕາມເສັ້ນທາງນີ້ແຫຼະ ບໍ່ທັນພາແວ່ໃສດອກ ເພາະວ່າມຸ່ງໜ້າໃຫ້ສູ່ທາງດຳ ໄປຕະຫຼາດນັດ ຕະຫຼາດນັດ. ທາງກໍຫຼີກກັນຍາກ ຫາກກວ້າງຢູ່ ຫາກຫຼີກຍາກ ຍາກນຳມັນມີຂຸມມີບໍ່ເນາະ ຍາກນຳກະລິກກະລິກ ພາກັນໄດ້ທ່ຽວ ຍາດກັນທ່ຽວຂ້າງດຽວຄືເກົ່າ ກວ້າງຢູ່ຖະໜົນ. ໄປນີ້ຮອດໃສ? ຮອດສາມແຍກເດ້ບັດນີ້ ຊິຮອດສາມແຍກ ໃກ້ຊິຮອດສາມແຍກ ສາມແຍກມາຕັດກັນກັບເສັ້ນຂອກໃຕ້ຫັ້ນນະ. ອັນນີ້ເສັ້ນກາງ ມາເຊື່ອມໃສ່ເສັ້ນຂອກໃຕ້ແລ້ວບັດນີ້. ເສັ້ນຂອກເໜືອເຮົາຍັງບໍ່ພາພີ່ນ້ອງໄປເນາະ, ມື້ໜ້າພາພີ່ນ້ອງໄປເສັ້ນຂອກເໜືອຂອງບ້ານນາໂພອີກ. ອັນນີ້ມັນຕັດກັນແລ້ວ ມັນເຊື່ອມເຂົ້າກັບເສັ້ນຂອກໃຕ້ ກໍຮອດ ທາງດຳແລ້ວພີ່ນ້ອງ ຂຶ້ນທາງດຳແລ້ວ ແລ້ວ ຮອດແລ້ວ ເຮົາຊິໄດ້ ຮອດທາງດຳແລ້ວ ໄປພີ່ນ້ອງເອີຍ ຮອດທາງດຳແລ້ວ ຂຶ້ນທາງດຳແລ້ວລະ. ເຮົາຊິຂໍຈົບຄລິບໄວ້ສ່ຳນີ້ໄດ້ເນາະ. ເບິ່ງທາງດຳຈັກໜ້ອຍ ເບິ່ງທາງດຳຈັກໜ້ອຍແລ້ວຊິຈົບຄລິບແລ້ວເດ້ບາດນີ້ ເພາະວ່າເຮົາກໍຊິໄດ້